ສະບາຍດີ, ມື້ນີ້ຂ້ອຍຊິມາແກະຖົງຕົ້ນກະທ່ອມ ສຽບຍອດຕໍ່ກະທ່ອມນາ. ອາຍຸທີ່ຂ້ອຍສຽບຍອດໄປ 56 ວັນ, ຂ້ອຍສຽບວັນທີ 14 ເດືອນ 12 2021. ຄ່ອນຂ້າງຊິດົນໜ້ອຍໜຶ່ງ ເນື່ອງຈາກຍາມໜາວອາດຊິເຮັດໃຫ້ຕິດຍາກ. ກ່ອນເຮົາຊິແກະຖົງ ເຮົາຕ້ອງເຈາະຮູ ມື້ລະປ່ອງ ມື້ລະປ່ອງ ໃຫຍ່ຂຶ້ນ ໃຫຍ່ຂຶ້ນ. ຖ້າໝັ້ນໃຈ ເຮົາກະແກະໄດ້ເລີຍ. ການທີ່ເຮົາເຈາະຖົງ ມັນຊິເຮັດໃຫ້ຕົ້ນໄມ້ປັບອາກາດ ມື້ລະໜ້ອຍ ມື້ລະໜ້ອຍ. ຢ່າລືມເຈາະຖົງກ່ອນເປີດຖົງ 100%. ເຈາະຖົງມື້ລະປ່ອງ ໃຫຍ່ຂຶ້ນ ໃຫຍ່ຂຶ້ນ ເພາະວ່າອາກາດທາງນອກກັບທາງໃນຊິບໍ່ຄືກັນ. ເຮົາຕ້ອງເຈາະຖົງກ່ອນ ເພື່ອໃຫ້ຕົ້ນໄມ້ຂອງເຮົານັ້ນລຶ້ງກັບອາກາດຂ້າງນອກ. ກ່ອນເຮົາຊິແກະຖົງ ເຮົາຕ້ອງໝັ້ນໃຈສາກ່ອນວ່າ ຕົ້ນທີ່ເຮົາສຽບມັນສາມາດແກະໄດ້ແລ້ວ. ສຳລັບຂ້ອຍຊິບໍ່ຈຳເປັນເລີຍວ່າ ມື້ນີ້ແກະໄດ້ບໍ່ 14 ມື້ແກະໄດ້ແລ້ວບໍ່, ຕ້ອງໝັ້ນໃຈວ່າມັນຕິດແລ້ວຈຶ່ງສາມາດແກະໄດ້. ໝູ່ໆຄົນໃດຢາກໄວ້ໃບກະສາມາດໄວ້ໄດ້, ແຕ່ເຮົາຈະຕັດອອກເຄິ່ງໜຶ່ງເພື່ອລົດການຄາຍນ້ຳ. ຖ້າເຮົາຢາກຕັດໃບອອກ ຈົ່ງໄວ້ແຕ່ປີ ເຮົາກະສາມາດເຮັດໄດ້ເນາະ, ແຕ່ການທີ່ເຮົາຈົ່ງໃບໄວ້ ເພື່ອໃຫ້ໃບມັນສາມາດສັງເຄາະແສງໄດ້, ບໍ່ຕ້ອງຖ້າໃບມັນປົ່ງໃໝ່ຕອນທີ່ເຮົາແກະຖົງ, ມັນຊິເປັນຂໍ້ດີກວ່າການທີ່ເຮົາຕັດໃບມັນອອກ. ວ່າເຮົາຢາກຈົ່ງໄວ້ແບບບໍ່ຕັດເລີຍ, ແບບນີ້ກະໄດ້ເນາະ, ບໍ່ຜິດຫຼັກການ. ໂຕນີ້ຂ້ອຍກະໄດ້ເຈາະຖົງໄປແລ້ວ, ເຈາະທັງສົ້ນ ແລ້ວກະເຈາະທັງລຸ່ມ, ຕາມໃຈເນາະວ່າເຮົາຊິເຈາະບ່ອນໃດ. ຂໍແຕ່ເຈາະເທື່ອລະໜ້ອຍ ເທື່ອລະໜ້ອຍ ມື້ລະໜ້ອຍ. ເຮົາຊິເຈາະຕອນກາງຄືນ ຫຼື ຕອນເຊົ້າ ຕອນຊິຄ່ຳກະໄດ້. ກ່ອນເຮົາຊິສຽບຍອດ ເຮົາຕ້ອງເອົາຕໍກະທຸ່ມມາຊຳໄວ້ກ່ອນ 1 ອາທິດ 2 ອາທິດ ຫຼື 1 ເດືອນ ໃຫ້ຮາກມັນເດີນກ່ອນ, ມັນຊິເຮັດໃຫ້ໂອກາດທີ່ມັນຕິດສູງ. ຫຼັງທີ່ເຮົາແກະຖົງອອກແລ້ວ, ເຮົາຢ່າພາວໃຫ້ມັນຖືກແດດ 100%, ໃຫ້ໄວ້ກ້ອງຮົ່ມ, ກ້ອງຕົ້ນໄມ້ ຫຼື ບ່ອນທີ່ບໍ່ຖືກແດດ 100%, ແດດອ່ອນໆ. ເຮົາຊິປະໄວ້ໃຫ້ມັນແຂງແຮງ, ໃຫ້ມັນຊິນກັບອາກາດ. ຖ້າເຮົາຢາກໃຫ້ມັນຖືກແດດ 100%, ເຮົາຕ້ອງເອົາໄປໄວ້ບ່ອນແດດ ແຕ່ຕອນເຊົ້າຫາຕອນທ່ຽງ ຫຼື 11 ໂມງ ແລ້ວເຮົາເອົາເຂົ້າມາຮົ່ມໄວ້ຄືເກົ່າ. ເພາະວ່າຕອນ 12 ໂມງຂຶ້ນໄປ ແດດມັນຊິແຮງ, ແດດມັນຊິຮ້ອນຫຼາຍ ເຮັດໃຫ້ຕົ້ນເຮົາຫ່ຽວ, ມີໂອກາດຕາຍໄດ້. ຢ່າລືມຝາກຕິດຕາມ, ກົດໄລ, ກົດກະດິ່ງ. ຂໍຂອບໃຈທີ່ເຂົ້າມາເບິ່ງ.